ປາດນ້ຳຢາງເດີທຸກຄົນ ປາດນ້ຳຢາງ. ຝົນຕົກກະປາດ ເພາະວ່າຊ່ວງນີ້ລາຄານ້ຳຢາງຂຶ້ນເນາະ. ນີ້ ທັງລຸ່ມກະປາດ ທັງເທິງກະປາດ ລາຄານ້ຳຢາງຂຶ້ນ ຝົນຕົກກະຕ້ອງປາດ. ແນວນີ້ແຫຼະທຸກຄົນເອີຍ ຊາວໄຮ່ຊາວສວນນີ້ ຝົນຕົກກະຕ້ອງຕາກ ແດດອອກກະຕ້ອງຕາກ ຕ້ອງອົດຕ້ອງທົນເອົາເນາະ. ອັນນີ້ແມ່ນຕູບໃໝ່ທີ່ເຮົາກຳລັງເຮັດຢູ່ຫັ້ນແຫຼະ ເຮັດຍັງບໍ່ທັນແລ້ວ ຝົນກະມາຕົກຊ້ຳ. ປາດຢາງກະປາດຍັງບໍ່ແລ້ວ ປາດໄດ້ສອງແຖວ ຝົນກະຕົກຮຳຊ້ຳ. ເບິ່ງບັນຍາກາດ ຝົນກຳລັງຕົກລິນລົງມາ. ຝົນຕົກແບບນີ້ ຕົກໃສ່ຫຼັງຄາສັງກະສີ ແລ້ວກໍເຮັດໃຫ້ຮູ້ສຶກຄິດຮອດຕອນຍັງນ້ອຍເນາະ ເພາະວ່າເຮືອນເຮົາຕອນຍັງນ້ອຍນີ້ ເຮືອນເຮົາເປັນເຮືອນມຸງຫຼັງຄາສັງກະສີ ຕົກໃສ່ແບບນີ້ແລ້ວກໍເຮົາກໍຊິແລ່ນອາບນ້ຳກາງສາຍຝົນ. ອີ່ແມ່ກໍກຳລັງແຕງກິນອາຫານແລງຢູ່ເນາະ ພໍດີຝົນຕົກລົງມາແລ້ວກໍບໍ່ໄດ້ແຕງ ຟ້າວໄປມ້ຽນເຄື່ອງກ່ອນ ແລ້ວກໍກັບມາແຕງກິນເອງ. ເຮົາກໍເມື່ອກີ້ນີ້ຕາກຝົນໜ້ອຍໜຶ່ງ ແລ້ວຮູ້ສຶກວ່າໜາວ ແລ້ວມານັ່ງຜິງໄຟໜ້ອຍໜຶ່ງ. ເຫັນບັນຍາກາດແບບນີ້ແລ້ວກໍເຮັດໃຫ້ຮູ້ສຶກຕອນສະໄໝເຮັດນາ ແຕ່ກີ້ເຮົາເຄີຍເຮັດນາ ແຕ່ວ່າດຽວນີ້ເຮົາບໍ່ໄດ້ເຮັດແລ້ວ ມາເຮັດສວນຢາງ ແລ້ວກໍເວລາຝົນຕົກລົງມາໃສ່ສັງກະສີ ແລ້ວກໍເຮັດໃຫ້ຮູ້ສຶກຄິດຮອດຕອນໄປນອນນາ.